ສະບາຍດີເນາະ, ຄລິບນີ້ເຮົາຊິມາສອນ ຫຼືວ່າມານຳສະເໜີກ່ຽວກັບການຫຍິບສາຍແລນເນາະ ຫຼືວ່າການຕໍ່ສາຍແລນ. ອັນນີ້ ກ່ອນອື່ນໝົດ ເຮົາຊິມີອົງປະກອບພື້ນຖານຢູ່ ແມ່ນຈະມີສາຍແລນເນາະ ກໍຄືການຕໍ່ສາຍແລນ. ແລ້ວກໍມີສາຍແລນ ແລ້ວມັນຊິມີຕົວນີ້ ເປັນຫົວໜີບສາຍແລນ ແລ້ວກໍເປັນຄີມໜີບສາຍແລນເນາະ. ຕໍ່ມາກໍຊິມີຄັດເຕີ. ນີ້ຄັດເຕີຊິເປັນອັນຕົວຕັດສາຍແລນ ແລ້ວຕໍ່ມາຈະເປັນຫົວສາຍແລນເນາະ, ຫົວສາຍແລນທີ່ເຮົາຊິໜີບເຂົ້າ ແລ້ວກໍຈະມີຕົວເຊັກເນາະ. ອັນນີ້ຊິເປັນຕົວເຊັກວ່າສາຍແລນເຮົາໜີບແລ້ວວ່າມັນຜ່ານຫຼືບໍ່. ດຽວເຮົາໄປຕໍ່ກັນເນາະ. ກ່ອນອື່ນໝົດເຮົາຊິມີການຕັດສາຍແລນ. ກໍຕັດໃຫ້ມັນເປັນຫົວແບບນີ້ເນາະ. ໂອເຄ ເຮົາຊິແຍກມາ ໃຫ້ມັນແຍກກັນມາ. ແລ້ວເຮົາຊິມີການຈັດອີກບາດໜຶ່ງເນາະ ວ່າເຮົາຊິລຽງແຕ່ໃສຫາໃສ. ທີ່ຈິງການຫຍິບສາຍແລນມັນກະບໍ່ໄດ້ຍາກເນາະ ແຕ່ກະບໍ່ໄດ້ງ່າຍ, ແຕ່ວ່າເຮົາຕ້ອງອາໄສການສັງເກດເນາະ. ຊິເຮັດໃຫ້ມັນແຂງໆໜ້ອຍໜຶ່ງ. ໂອເຄ ແລ້ວເຮົາຊິມີການຫຍິບແບບຕາມໂຕເກົ່າເນາະ. ອັນນີ້ຊິເປັນຕາມໂໝດເກົ່າ ມັນຊິເປັນແບບນີ້ ຂາວຂຽວຟ້າ ຂາວສົ້ມໆເນາະ. ໂອເຄ ຂາວຂຽວຟ້າ. ດຽວຊິຂຶ້ນຮູບໜ້າຈໍໃຫ້ອັນນັ້ນ ໃຫ້ເບິ່ງເລີຍ. ຂາວຂຽວຟ້າ. ຂາວຂຽວ ຂາວຟ້າຟ້າ ຟ້າຟ້າ ຂາວຟ້າຟ້າ ແລ້ວກະຂາວສົ້ມໆເນາະ. ຂາວຟ້າຟ້າ ຂາວຂຽວຟ້າ ຂາວສົ້ມໆ ຂາວສົ້ມໆ ຂາວຂຽວຂຽວ. ເຮົາຊິຂຶ້ນໜ້າຈໍໃຫ້ເລີຍເນາະ. ຂາວຂຽວຂຽວ. ແລ້ວຊິມີນີ້ ຂາວ ສີເລືອດໝູເນາະ ຂາວ ຂາວ ໂອເຄ ດຽວຊິຂຶ້ນຮູບໜ້າຈໍໃຫ້ເນາະ. ເມື່ອເຮົາໄດ້ມາເປັນແບບນີ້ແລ້ວເນາະ ໂອເຄ ເຮົາຊິເຮັດໃຫ້ມັນແຂງເນາະ ເພື່ອຈະເປັນການງ່າຍ. ແລ້ວເຮົາຊິມີການຕັດ ຕັດໃຫ້ມັນຊື່ເນາະ. ໂອເຄ. ເຮົາຊິແມ່ນການສູບສາຍແລນເນາະ ສູບສາຍ ກ່ອນຊິໜີບເຂົ້າໄປ. ໂອເຄ ຢາກໂພດ ຂາວສົ້ມໆ ເຂົ້າເພຍຟ້າ ຂາວສົ້ມໆ. ໂອເຄ ຖືກຕ້ອງແລ້ວ. ໂອເຄ ແລ້ວເຮົາຊິມີການໜີບຫົວມັນ ເພື່ອໃຫ້ມັນຢູ່ຕົວເນາະ. ໂອເຄ ຈົນໄດ້ຍິນສຽງກອກ ແລ້ວກໍຊິປະໄວ້ເນາະ. ໂອເຄ ຖືວ່າແລ້ວໄປເບື້ອງໜຶ່ງແລ້ວເນາະ ນີ້ເປັນການໜີບສາຍແລນເນາະ. ໂອເຄ ແລ້ວໄປເບື້ອງໜຶ່ງແລ້ວ ຕໍ່ອີກເບື້ອງໜຶ່ງເນາະ ຊິມີການຕັດຄັດເຕີໄປເລີຍ. ເຂົ້າມຸມ. ໂອເຄ ເຮົາຊິມີການເຮັດໃຫ້ມັນເປັນຄືເກົ່າເນາະ ກໍຄືຈະເປັນຂາວຂຽວຂຽວ ຂາວຂຽວຂຽວ ຂາວຂຽວຟ້າ. ຂາວສົ້ມສົ້ມ. ອາດຈະມີການໃຊ້ເວລາແດ່ໜ້ອຍໜຶ່ງເນາະ ເພື່ອໃຫ້ມັນເຂົ້າທີ່ເຂົ້າທາງ. ຂາວສົ້ມສົ້ມ ອັນນີ້ຊິເປັນສີເລືອດໝູ. ຊິໃຫ້ມັນແຂງເນາະ ຊິໜີບມືແບບນີ້ເນາະ ກໍຄືເຮົາວູດຂຶ້ນໄປ ໃຫ້ມັນໄດ້ຟີລຂອງມັນ. ໂອເຄ ເມື່ອໄດ້ຕາມທີ່ເຮົາຕ້ອງການແລ້ວເນາະ ຂາວ ເຮົາຈະກວດຄືນວ່າຂາວຂຽວ ຂາວຟ້າ ຂາວຂຽວຂຽວ ຂາວສົ້ມສົ້ມ ແລ້ວກະຊິມີເປັນສີອັນນີ້ເນາະ ແລ້ວກໍຕັດໄປເລີຍນະ ໃຫ້ມັນຊື່ນະ ສັງເກດເບິ່ງ ໃຫ້ມັນຊື່. ໂອເຄ ຕັດໄດ້ຊື່ປະມານໜຶ່ງເນາະ ດຽວເຮົາຊິມີການເຮັດການທຳການສູບເລີຍ. ແຕ່ຂໍ້ຄວນລະວັງກໍຄືເຮົາຈະສູບທາງດ້ານລຸ່ມ. ໂອເຄ ເຮົາຊິມີການຈັບຫົວສາຍແລນແລ້ວກະຫົວມັນ ແລ້ວກະໜີບເລີຍເນາະ. ໂອເຄ ຊິໄດ້ມາຢູ່ປະມານນີ້ເນາະ. ໂອເຄ ພຽງແຕ່ເທົ່ານີ້ເຮົາກະຫຍິບໄດ້ສຳເລັດແລ້ວເນາະ. ບໍ່ວ່າມັນຊິຍາວສ່ຳໃດ ເຮົາກໍຊິຫຍິບໃນໂໝດດຽວກັນ. ແລ້ວ ໂອເຄ ເຮົາຈະມີການກວດວ່າມັນຊິຜ່ານບໍ່. ດຽວ ຖ້າບໍ່ຜ່ານ ເຮົາກໍຕ້ອງກວດເບິ່ງວ່າເຮົາຕໍ່ຜິດບໍ່. ໂອເຄ ຈະເປັນເບື້ອງນີ້ເນາະ. ໂອເຄ ມັນຊິມີການເປີດປຸ່ມເນາະ Start Mesh. ໂອເຄ ອັນນີ້ຊິມີແປດສາຍເນາະ ກໍຄືຖ້າມັນແລ່ນມາແປດສາຍຕົວນີ້ເນາະ. ກໍຄືເສັ້ນ 1 ຮອດເສັ້ນ 8 ກໍຄືວ່າສົມບູນແລ້ວເນາະ. ໂອເຄ ຄລິບວິດີໂອເຮົາຈະຈົບພຽງເທົ່ານີ້ເນາະ. ອັນນີ້ຊິເປັນການຫຍິບ ຫຼືວ່າການເຂົ້າຫົວສາຍແລນເນາະ. ກະຝາກທ່ານຜູ້ຊົມໄປກົດໄລ ກົດແຊ ກົດ Subscribe ແດ່ເນາະ. ໂອເຄ ຂອບໃຈ.